ລາວໃຫ້ລູກຂ້ອຍວ່າ ຊິຂີ່ເປັນບໍ່ ບໍ່ ຂ້ອຍຕົວະອີກ ແລ້ວແຕ່ເຈົ້າແລ້ວ ເພິ່ນວ່າ ຢາກໄປເຮັດນັ້ນນະ ຈະເຮັດແນວນັ້ນອີກ ຕົວະໂລດແມ່ນບໍ່? ຊິເຈົ້າມີຮູ້ຈັກບໍ່ ຄອນເທາະຄອນເທັນ? ເອົາ ໃຜຊິຮູ້ຈັກ? ໂອ້ຍ ຊິເຈົ້າກໍຈິງຈັງພຸ້ນແລ້ວກັບຂ້ອຍ ຂ້ອຍມາຖ່າຍ ຂ້ອຍບໍ່ໄດ້ເອົາຜູ້ໃດມາເຮີຊິເຈົ້າດອກ ເອົາຕົງໆ ໃຫ້ເຈົ້າວ່າ ໂອ້ ຂ້ອຍໄປໃຫ້ຜູ້ນັ້ນ ຂ້ອຍເວົ້າຢອກເຈົ້າຊື່ໆ ແນວນັ້ນກໍແລ້ວ ເອົາແລ້ວ ພໍ່ໃຫຍ່ເກິ່ງມີພໍໃຈອີກແລ້ວບາດນີ້ ແລ້ວ ອັນນັ້ນ ໄປໃຫ້ລູກເຈົ້າ ຂ້ອຍກໍດີໃຈແລ້ວວ່າໃຫ້ລູກຂ້ອຍ ເອົາແລ້ວ ຂ້ອຍກໍດີໃຈ ໃຫ້ຊ່າງ ລົດຖີບ ດີໃຈ ໂອ້ ເຈົ້າເພິ່ນມີພໍໃຈອີກແລ້ວ ໄດ້ລົດຖີບສອງຄັນ ລົດຖີບກັນເດ້ ດຽວກໍຊື້ແຫຼະ ລົດຖີບກັນເຂົາໃຫ້ນີ້ແຫຼະ ແຕ່ວ່າເຈົ້າໄປເວົ້າແນວນັ້ນຫັ້ນນະ ໂອ້ ເພິ່ນມີເຂົ້າໃຈເນາະ ພໍ່ໃຫຍ່ເກິ່ງມີເຂົ້າໃຈ ພໍ່ໃຫຍ່ເກິ່ງຄິດວ່າຊິເອົາໄປໃຫ້ລູກລາວອີ່ຫຼີ ເອົາແຫຼະ ຂອງເຈົ້າວ່ານັ້ນນະ ຂ້ອຍຊິໃຫ້ລູກເຈົ້າວ່າ ໄປມອບໃຫ້ຢູ່ໂຮງຮຽນຫັ້ນແຫຼະ ເອົ້າ ຂ້ອຍວ່າລາວຊິຂີ່ເປັນຢູ່ບໍ່ ກໍແລ້ວແຕ່ແລ້ວ ເອົາພໍ່ແລ້ວໄປຮັບ ກໍວ່າ ຄັນຊັ້ນກໍມີດອກຄົນຂີ່ອັນມາ ພໍແລ້ວໄດ້ເສຍເງິນ ເອົາຖີບມາຄັນຈຸ ຂອງເວົ້າແນວນັ້ນ ຂ້ອຍກໍວ່າ ແລ້ວເຮັດແນວເລີບັດນີ້ ມີພໍໃຈແນວເລີຊະ ບໍ່ພໍໃຈ ຢາກໄດ້ລົດຖີບໃໝ່ ຂອງເຈົ້າເວົ້າແນວນັ້ນແລ້ວກໍຄິດວ່າ ຢ່າແຫຼະ ຈັ່ງນັ້ນລາວກໍຂັບມາ ອັນແມ່ນີ້ວ່າຈັ່ງນັ້ນລາວກໍຂັບມາຢູ່ດອກ ອັນນີ້ຄືເວົ້ານີ້ຄືບໍ່ເຂົ້າໃຈ ຫຼືວ່າຢາກໃຫ້ເຮົາອະທິບາຍ? ບໍ່ແມ່ນບໍ່ເຂົ້າໃຈ ຂອງເຈົ້າເວົ້າແນວນີ້ເດີ ເຮົາຊິເວົ້າເດີ ເຈົ້າເວົ້າແນວນີ້ ເພາະວ່າ ເອົາລົດຖີບນີ້ຊິໄປໃສ ຂ້ອຍຊິໄປໃຫ້ລູກສາວເຈົ້າ ຢູ່ໂຮງຮຽນ ນະ ເອົ້າ ຂ້ອຍວ່າປະຢູ່ນີ້ເປັນຫຍັງ ບໍ່ ຂ້ອຍຊິບອກ ແລ່ນມາເລີຍ ຖືຢູ່ບໍ່ເກີບຫະ? ເອົາ ນັ່ງລົງ ນັ່ງລົງ ນັ່ງລົງກ່ອນ ສະຫວັດດີຄ່ະ ຫຼາຍຢູ່ເດ້ ສະຫວັດດີຄ່ະ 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 ເພິ່ນເລີຍຢູ່ນຳນ້ອງ ໂຕນີ້ເອົາໄປປັນນ້ອງນຳເດີ ຂອບຄຸນຄ່ະ ໂຕນີ້ໃຫ້ມັນເພັງກິນເດີ ຂອບຄຸນຄ່ະ ມັກໂຕແຂງບໍ່ ຫຼືໂຕອ່ອນ? ມັກໂຕແຂງ ນີ້ໂຕແຂງ ຂອບຄຸນຄ່ະ ເອົາ ເຮີໝົດນີ້ແຫຼະ ກິນໃຫ້ເບິ່ງດູອັນໜຶ່ງ ກິນໃຫ້ເບິ່ງ ດຽວອ້າຍຊິເມີເລີຍ ໄປໂຮງຮຽນມື້ນີ້ເຫັນໝູ່ຫຼາຍຄົນຢູ່ບໍ່? ແມ່ຄູເດ? ເຫັນ ມື້ໃດພັກໂຮງຮຽນຊະ? ບໍ່ໄດ້ພັກ ມື້ອື່ນໄດ້ໄປບໍ່ ມື້ອື່ນ? ມື້ອື່ນໄປ ຂ້ອຍຊື້ຂະໜົມເລີຍ ຊື້ຂະໜົມນະ ຜູ້ໃດເອົາເງິນໃຫ້? ພໍ່ຂ້ອຍ ເອົາເງິນໃຫ້ຈັກພັນມື້ນີ້? 1000 ໂດຍ ມື້ອື່ນເດ? ໄປໂຮງຮຽນ ພໍ້ກັນຢູ່ໂຮງຮຽນໄດ້ບໍ່? ບໍ່ ບໍ່ໄດ້ ເອົ້າ ອ້າຍຊິໄປຫາຢູ່ໂຮງຮຽນ ຈັກໂມງຈະໄປ? ອ້າຍຊິໄປຫາຢູ່ພຸ້ນ ອັນນັ້ນ ຊິກິນບໍ່ນີ້? ໃຫ້ອ້າຍຊື້ໄປໃຫ້ບໍ່? ວຸ້ນມະພ້າວນີ້ ບໍ່ຊື້ ແຕ່ຊິໄປຊື້ເອງບໍ່? ຂະໜົມ ຢ່າໄປ ລາວໃຫ້ລູກຂ້ອຍວ່າ ຊິຂີ່ເປັນບໍ່ ຈັ່ງ ວ່າຂ້ອຍຕົວະອີກ ແລ້ວແຕ່ເຈົ້າແລ້ວ ເພິ່ນວ່າ ຢາກໄປເຮັດນັ້ນນະ ຈະເຮັດແນວນັ້ນອີກ ຕົວະໂລດແມ່ນບໍ່? ຊິເຈົ້າມີຮູ້ຈັກບໍ່ ຄອນເທາະຄອນເທັນ? ເອົາ ໃຜຊິຮູ້ຈັກ? ໂອ້ຍ ຊິເຈົ້າກໍຈິງຈັງພຸ້ນແລ້ວກັບຂ້ອຍ ຂ້ອຍມາຖ່າຍ ຂ້ອຍບໍ່ໄດ້ເອົາຜູ້ໃດມາເຮີຊິເຈົ້າດອກ ເອົາຕົງໆ ໃຫ້ເຈົ້າວ່າ ໂອ້ ຂ້ອຍໄປໃຫ້ຜູ້ນັ້ນ ຂ້ອຍເວົ້າຢອກເຈົ້າຊື່ໆ ແນວນັ້ນກໍແລ້ວ ເອົາແລ້ວ ພໍ່ໃຫຍ່ເກິ່ງມີພໍໃຈອີກແລ້ວບາດນີ້ ແລ້ວ ອັນນັ້ນ ໄປໃຫ້ລູກເຈົ້າ ຂ້ອຍກໍດີໃຈແລ້ວວ່າໃຫ້ລູກຂ້ອຍ ເອົາແລ້ວ ຂ້ອຍກໍດີໃຈ ໃຫ້ຊ່າງ ລົດຖີບ ດີໃຈ ໂອ້ ເຈົ້າເພິ່ນມີພໍໃຈອີກແລ້ວ ໄດ້ລົດຖີບສອງຄັນ ລົດຖີບກັນເດ້ ດຽວກໍຊື້ແຫຼະ ລົດຖີບກັນເຂົາໃຫ້ນີ້ແຫຼະ ແຕ່ວ່າເຈົ້າໄປເວົ້າແນວນັ້ນຫັ້ນນະ ໂອ້ ເພິ່ນມີເຂົ້າໃຈເນາະ ພໍ່ໃຫຍ່ເກິ່ງມີເຂົ້າໃຈ ພໍ່ໃຫຍ່ເກິ່ງຄິດວ່າຊິເອົາໄປໃຫ້ລູກລາວອີ່ຫຼີ ເອົາແຫຼະ ຂອງເຈົ້າວ່ານັ້ນນະ ຂ້ອຍຊິໃຫ້ລູກເຈົ້າວ່າ ໄປມອບໃຫ້ຢູ່ໂຮງຮຽນຫັ້ນແຫຼະ ເອົ້າ ຂ້ອຍວ່າລາວຊິຂີ່ເປັນຢູ່ບໍ່ ກໍແລ້ວແຕ່ແລ້ວ ເອົາພໍ່ແລ້ວໄປຮັບ ກໍວ່າ ຄັນຊັ້ນກໍມີດອກຄົນຂີ່ອັນມາ ພໍແລ້ວໄດ້ເສຍເງິນ ເອົາຖີບມາຄັນຈຸ ຂອງເວົ້າແນວນັ້ນ ຂ້ອຍກໍວ່າ ແລ້ວເຮັດແນວເລີບັດນີ້ ມີພໍໃຈແນວເລີຊະ? ບໍ່ພໍໃຈ ຢາກໄດ້ລົດຖີບໃໝ່ ຂອງເຈົ້າເວົ້າແນວນັ້ນແລ້ວກໍຄິດວ່າ ຢ່າແຫຼະ ຈັ່ງນັ້ນລາວກໍຂັບມາ ອັນແມ່ນີ້ວ່າຈັ່ງນັ້ນລາວກໍຂັບມາຢູ່ດອກ ອັນນີ້ຄືເວົ້ານີ້ຄືບໍ່ເຂົ້າໃຈ ຫຼືວ່າຢາກໃຫ້ເຮົາອະທິບາຍ? ບໍ່ແມ່ນບໍ່ເຂົ້າໃຈ ຂອງເຈົ້າເວົ້າແນວນີ້ເດີ ເຮົາຊິເວົ້າເດີ. ເຈົ້າເວົ້າແນວນີ້ ເຂົາວ່າ ອ້າວ ລົດຖີບນີ້ຊິໄປໃສ? ຂ້ອຍຊິໄປໃຫ້ລູກສາວເຈົ້າ ຢູ່ໂຮງຮຽນ. ນະ ອ້າວ ຂ້ອຍວ່າປະຢູ່ນີ້ເປັນຫຍັງ? ບໍ່ ຂ້ອຍຊິບອກຫັ້ນ ຫັ້ນຈະວ່າ ບໍ່ ຂ້ອຍເວົ້າຫຍອກຊື່ໆ ແລ້ວກໍແລ້ວ ຂ້ອຍບໍ່ໄດ້ວ່າຫຍັງດອກ. ເອົາແຫຼະ ແລ້ວເຮົາເວົ້າແບບນີ້ແຫຼະ ເປັນແລ້ວບັດນີ້ ບໍ່ໄດ້ເປັນແນວໃດ ລາວກໍເວົ້າຫຍອກຊື່ໆຫັ້ນແຫຼະ. ໂອ້ຍ ເຂົາມີອັນນັ້ນແລ້ວ ພໍ່ໃຫຍ່ເກິງ ຈະຊິໄປສົນໃຈເພິ່ນເດ້. ໂອ້ຍ ພໍ່ໃຫຍ່ເກິງມີເຂົ້າໃຈ ສະເພາະເພິ່ນຍັງມານັ່ງຖ່າຍນີ້ເນາະ. ບໍ່ໄດ້ນັ່ງຖ່າຍ ເຮົາກໍນັ່ງພັກຜ່ອນ ເຮືອນເຮົາຢູ່ນີ້ ເຮົາກໍນັ່ງຢູ່ ນັ່ງເຢັນ ຮ້ອນ ກໍເລີຍອະທິບາຍໃຫ້ຟັງເຊເນາະ ກໍຄືລົດລາງເພິ່ນນະ ເຂົາມີບ່ອນໄປລົງແລ້ວ ແຕ່ວ່າເຮົາຂີ່ເຮົາມາ ຄືເຮົາມາຖ່າຍບຸນເພັງຊື່ໆ ວ່າລາວໄປໂຮງຮຽນບໍ່ ປະມານນີ້ນະ. ວ່າຢູ່ວ່າມື້ນີ້ ບຸນເພັງໄປບໍ່ໂຮງຮຽນ. ແລ້ວກໍ ໄປຕົວະອີກຫັ້ນນະ. ອັນນີ້ບໍ່ແມ່ນເລື່ອງຕົວະ ອັນນີ້ຫາ ຄືເຮົາໄດ້ເປີດຄລິບເພິ່ນລຽບຮ້ອຍແລ້ວແຫຼະ ແຕ່ວ່າເຈົ້າບໍ່ເຂົ້າໃຈເອງເຈົ້າ ແລ້ວກໍຄິດວ່າເຮົານະຕົວະເຈົ້າ ປະມານນີ້ນະ. ແລ້ວກໍຄົນກໍຍັງແບບບໍ່ທັນສະໄໝຢູ່ທຸກຄົນ ເອົາງ່າຍໆກໍໄດ້ ເພິ່ນເລີຍຮູ້ຈັກກໍຄອມເມັນມາ ບໍ່ໄດ້ລົດຖີບ ສົງໄສຢາກຮ້າຍ ເຂົາເວົ້າຕົວະ ເວົ້າຕົວະ ເຂົາເວົ້າລະຢອຍ ເຂົາໄດ້ ເລື່ອງຮ້າຍບໍ່ຮ້າຍ ໃຫ້ແລ້ວໄດ້ລົດຖີບກໍ ໄດ້ແຕ່ມໍເຕີໄຊ. ໃຈເຢັນ ໃຈເຢັນ ຈະໄດ້ເຂົາຊື້ລົດວີໂກ້ເຮີ ໃຈເຢັນ. ໂອ້ ໄດ້ຍິນ ໄດ້ຍິນ ພໍ່ນຸດກໍໄດ້ຍິນ ໂທລະສັບເຮົາຖ່າຍກໍໄດ້ຍິນ ແຮງເຕັກຊັດເຈນ ແຈ້ງຈ່ອງປ່ອງຕົວນັ້ນ ໃຫ້ອັດຄລິບກ່ອນວິດີໂອໄວ້. ເຂົາວ່າຄືບໍ່ເອົາໄວ້ນີ້ ເອົາໄປໃສນະ ແລ້ວກໍຢ່າແລ້ວວ່າ ຄືເພິ່ນບໍ່ ມີແລ້ວຄົນມາສົ່ງວ່າ ເຮົາກໍວ່າ ເພິ່ນກໍໄດ້ລົດຖີບຂອງອ້າຍ ແລ້ວກໍຖີບໄປໂຮງຮຽນ ເອົາເບິ່ງເດ້ ຖີບລົດຖີບນັ້ນເລີຍ ຖີບເບິ່ງເດ້. ຄັນບໍ່ຖີບ ເຂົາຊິເອົາໄປຂາຍເປັນເຫຼັກເສດ. ບໍ່ ບໍ່ຂາຍດອກ ປະຫັ້ນແຫຼະ. ບໍ່ແລ້ວ ເຂົາຊິຂາຍ ຂາຍເຫຼັກເສດຊື້ເບຍກິນ. ບໍ່ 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 ສອນນຳຂີ່ກໍບໍ່ເປັນ. ມັນຈະເກິ່ງມີໃຈແລ້ວອັນນີ້ ແນວນັ້ນແຫຼະ. ໃຈ ເຈົ້າວ່າຕົວະນະ ເຮົາຄິດວ່າ ເອົ້າ ເພິ່ນວ່າຂ້ອຍຕົວະເນາະ ຢ້ຳສອງສາມເທື່ອແລ້ວວ່າຂ້ອຍຕົວະ ຂ້ອຍຕົວະຢູ່ນີ້. ເອົາແຫຼະ ຂໍໂທດຫຼາຍໆ ພໍ່ໃຫຍ່ເກິ່ງ. ແມ່ນວ່າຕົວະແລ້ວ ເຈົ້າໄປວ່າແນວນັ້ນເນາະ ຄັນວ່າບໍ່ຕົວະຫັ້ນ ເຈົ້າບໍ່ ຂ້ອຍໄປໃຫ້ບ່ອນອື່ນ ເຂົາເວົ້າຫຍອກເຈົ້າຊື່ໆ ແນວນັ້ນກໍແລ້ວຈົບເລື່ອງ. ແນວນັ້ນ. ແມ່ນຄວາມເຈົ້າແຫຼະ ຖຽງບໍ່ຂຶ້ນ. ຖຽງບໍ່ຂຶ້ນ ຖຽງລົງ. ບໍ່ແມ່ນຂ້ອຍທ່າອັນນັ້ນ ບໍ່ແມ່ນ ຊະນະໃໝ່ ຊະນະໃໝ່. ໂອ້ ມີທ່າກໍມີຮູ້ຈັກແລ້ວເນາະ ອັນນີ້ເຮືອນເຈົ້າ ເຈົ້າກໍນັ່ງຢູ່ນີ້ແຫຼະ. ຄັນຂ້ອຍເວົ້າຜິດກໍຂໍໂທດ ພໍ່ໃຫຍ່ເກິ່ງ. ຂ້ອຍຊິເປັນຫຍັງເຮົາກໍໄດ້. ເອົ້າ ກະຄືເຮົາເວົ້າສູ່ຟັງຫັ້ນແຫຼະ ມັນມີບ່ອນລົງແລ້ວລົດຖີບມາ ແຕ່ວ່າເຮົາແວ່ເຮົາມານີ້ ຄືເຮົາແວ່ເຮົາມາຖ່າຍຄລິບ. ເຮົາກໍເຫັນເຈົ້າແວ່ ເຮົາກໍແວ່. ເຈົ້າຄືຊິຕົກໃຈຫັ້ນແຫຼະເນາະ ວ່າ ເອົ້າ ຄືຊິເອົາລົດຖີບມາໃຫ້ ຊິມານີ້ບໍ່? ບໍ່ແມ່ນ ຂອງເຈົ້າເວົ້າກ່ອນເດ້ ເຂົາວ່າລົດຖີບນີ້ຊິເອົາໄປໃສ? ເອົາ ຊິໄປໃຫ້ຊຸມເຈົ້າແລ້ວວ່າ ໃຫ້ໃຜ? ໃຫ້ອາເພິ່ງ. ອ້າວ ວ່າ ແລ້ວມັນເປັນແນວໃດບັດນີ້? ເອົ້າ ຂ້ອຍມີເຂົ້າໃຈນີ້ເນາະ ຢາກຮ້າຍເດ້ເນາະ ຮ້າຍເພິ່ນບໍ່ເຫັນລົດຖີບເນາະ. ບໍ່ ຢາກຮ້າຍປານນັ້ນບໍ່? ຮ້າຍເລີຍ ມັນຈຶ່ງປານນັ້ນນະ. ບໍ່ ບໍ່ໄດ້ ກໍວ່າ ຂ້ອຍມີເຂົ້າໃຈເດ້. ບັດນີ້ກໍເອົາໄວ້ໃຫ້ອີນະເອກໄດ້ ບັດນີ້ກໍເອົາໄວ້ໃຫ້ອີນະ ມັນຍາກກໍໃຫ້ມັນເອກ ຄັນໄດ້ບັດນີ້ກໍ ວ່າ ຂ້ອຍຊິໃຫ້ອັນລູກສາວເຈົ້າຢູ່ພຸ້ນແຫຼະ ຢູ່ໂຮງຮຽນ ກໍໄປຖ່າຍໂຮງຮຽນກ່ອນ ຢູ່ໂຮງຮຽນພຸ້ນແຫຼະ ເພິ່ນວ່າແນວນັ້ນນະ ເພິ່ນເວົ້າຫັ້ນນະ. ແລ້ວກໍເຮົາກໍຢ່າວ່າ ອ້າວ ລາວຊິຂີ່ເປັນບໍ່? ບໍ່ເປັນກໍໄປຕາມທາງຫັ້ນແຫຼະ ລາວວ່າ. ເປັນຄວາມຈິງເລີຍທີດຽວ. ຢ້ຽມມາກ. ເວົ້າຫຍອກບໍ່ໄດ້ ເວົ້າຄວາມຈິງ. ລາວວ່າຫຍອກກໍ ລາວວ່າ ຕະບົນ ຕະບົນໂງ່ໜຶ່ງ ສົງໄສຕຳກົງໃໝ່ເຈົ້າໃໝ່ນະ. ພໍ່ໃຫຍ່ເກິ່ງ ເອົ້າ ຄືແນວນັ້ນແຫຼະ ຄືເຈົ້າເວົ້າຫັ້ນແຫຼະ. ຂ້ອຍມີຖຽງຈັກຄວາມ ຕົງເປະ. ຂ້ອຍກໍບໍ່ຖຽງຫຍັງ ເນາະ ຂ້ອຍເວົ້າຊື່ ໆ ເຈົ້າວ່າ ຂ້ອຍຫຍອກເຈົ້າເດີ ກິນນີ້ເດີ ຂ້ອຍຍັງເກິ່ງ ຂ້ອຍວ່າຫຍອກ ຫຍອກເຈົ້າເດີ ຢ່າ ໃຊ່ແລ້ວ ໄຫຼ ປາວິເດີ ໄປ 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 ເອົາລຳພຸຍເດີຕິ. ຈັກຊິວ່າແນວໃດແຫຼະ ເຮົາກໍໄດ້ຂໍໂທດຢ່າງດຽວແຫຼະເນາະ ແມ່ປ້າ. ຄັນນີ້ພໍໃຈກໍອະທິບາຍ. ບໍ່ ຢ່າແຫຼະ ເຮົາແມ່ນວ່າຊິອັນນັ້ນຊິຖຽງແນວນັ້ນ ອັນເດ ລາວມີ ເຮົາພື້ນຕາມເຈົ້າເວົ້າຫັ້ນ ລາວມີໃຫ້ອະທິບາຍຫັ້ນນະ. ໄປເດີ ໄປເດີ. ໂອ້ຍ ປຸຍເດີກໍສູບເດີໄງ ກະຫັ້ນແຫຼະໄປກະ ອາໂກ ອັນນີ້ຄືເຮົາມາຫາເພິ່ນກໍບໍ່ໄດ້ມາຫາເລື່ອງຫາລາວເພິ່ນເລີຍເດ້ພີ່ນ້ອງເອີຍ. ຈັ່ງໜ້ອຍວ່າຂ້ອຍເຮົາມາຫາເລື່ອງຫາລາວ ບໍ່ແມ່ນເດ້. ອັນນີ້ຄືເຮົາມາແລ້ວກໍເພິ່ນຖາມຄືຈັ່ງຊັ້ນນະນະ ທີ່ວ່າຂ້ອຍເຮົາມາຖ່າຍຄລິບນະ ຂ້ອຍເຮົາມາແທ້ແມ່ນບໍ່ສາວລອຍ? ເຊົ້ານີ້ຫາກະ ສາວລອຍກະໜ້າຈະຮູ້ຈັກຫັ້ນແຫຼະ ວ່າແມ່ນຂອງໂຕເອງແມ່ນບໍ່? ເຊົ້ານີ້ຫາ ຄັນແມ່ນຂອງໂຕເອງ ສາວລອຍເອົາແລ້ວ ຂ້ອຍມາຂາຍ 1000 ກີບ ໃຜຊິບໍ່ເອົາແມ່ນບໍ່? ຄັນເປັນແມ່ປ້າເດ້ ແມ່ປ້າບໍ່ເອົາບໍ່ ຂາຍ 1000 ກີບ? ເພີ 1000 ກີບ ລົດຖີບມາ ເອົາແລ້ວ ນັ້ນ ແຮງໄວແມ່ນບໍ່? ຮະ ແສນໜຶ່ງຂ້ອຍຍັງອີກ ນັ້ນ ໂອ້ຍ ໄປຂາຍລົດຖີບ 1000 ກີບ ຫັ້ນແຫຼະ ແຕ່ວ່າແສນ ສາວລອຍເພິ່ນແຮງເຂົ້າໃຈ ແຕ່ວ່າພໍ່ໃຫຍ່ເກິ່ງກໍຄືວ່າແຫຼະເນາະ ພໍ່ໃຫຍ່ເກິ່ງກໍຄືໃຫຍ່ ພໍ່ໃຫຍ່ຕຶງເລິງ ວ່າແລ້ວກໍຢາກໄດ້ແຕ່ເອງ ເຂົາເບິ່ງ ເຂົາເບິ່ງເຂົາກໍຮູ້ຈັກ ຂໍແຕ່ຢ່າເປັນແບບນັ້ນເດີສາວລອຍເດີ ໃຫ້ມັນກິນມີຫຍ້າໄດ້ແບບນັ້ນນະ ໄດ້ຊ່ຳນັ້ນແຫຼະ ເຂົາໃຫ້ຊ່ຳນັ້ນ ສາທຸຍອມມືແຫຼະ. ອັນນີ້ຄືເຮົາມາ ເຮົາກໍມາເຮັດຄອນເທັນ ລັກສະນະແບບວ່າ ຄັນຄືລາວວ່າໂຕະ ກໍຄືຊິແມ່ນຕາມຄວາມລາວເວົ້າ ລາວກໍຜູ້ໃຫຍ່ເຕັມໂຕນະ ແຕ່ເຮົາກໍຄືຊິໃຫຍ່ບໍ່ເຖິງລາວແຫຼະ ເອົາຕົງໆກໍຄື ເຮົາເຂົ້າມາຖ່າຍຄລິບ ຢາກມາຖາມບຸນເພັງວ່າບຸນເພັງໄປໃສ ແຕ່ວ່າຄືທາງຜ່ານຂອງເຮົາວ່າຊີ້ນະ ແຕ່ວ່າຜູ້ທີ່ມາເຮັດເຮືອນໃຫ້ແຕ່ເຈົ້ານີ້ ສົ່ງເສີມບຸນເພັງຮຽນນີ້ ສົ່ງເງິນສົ່ງຄຳໃຫ້ເຈົ້າຫັ້ນ ເຂົາຢາກເຫັນ ຢາກເຫັນຊີວິດຂອງເຈົ້າປະມານນີ້ນະ ແລ້ວເຂົາເລີຍບອກ ມາຖ່າຍໃຫ້ເບິ່ງແດ່ເດີ ຊັ້ນຊີ້ ຄັນບໍ່ໄປໂຮງຮຽນ ເຂົາກໍບໍ່ໃຫ້ອີກ ປະມານນັ້ນ ແລ້ວເພິ່ນຈະເຫັນ ແລ້ວກໍເລີຍວ່າ ເປະລົດເອີຍ ເກົ່າອີກ ມາຖ່າຍໃຫ້ເບິ່ງ ບຸນເພັງມາພີ້ ໄປທາງເລີຍເດ້ ໄປຂີ່ບໍ່? ຮະ? ໄປແກະບໍ່? ລະວັງງູຕອດເດີ ເປັນເລີຄືນອນແລ້ວລຸກນັ່ງແດ່ຕິ ເຈັບຫົວບໍ່? ນອນ ນອນເວົ້າ ມັນລັງ ນອນຍາວອີກ ລຸກໄດ້ຢູ່ບໍ່? ນອນຍາວອີກ ເຈົ້າເລີຍ ລຸກນັ່ງເວົ້າເລີຍວ່າ ເຈົ້ານາຍເພິ່ນມາເຫັນນີ້ ຈັກມື້ແລ້ວເພິ່ນຊິມາຫາເຈົ້ານີ້? ເອົ້າ ທີ່ວ່າຈະເວົ້າສູ່ຟັງນະ ວັນສຸກນະ ມື້ນີ້ວັນເພີວະ ວັນເພີ ວັນພຸດ ວັນພຸດ ພະຫັດ ມື້ນີ້ ພະຫັດ ພະຫັດຫຼືສຸກກໍລືມແລ້ວ ເພິ່ນເລີຍຈະວ່າ ສຸກ ເອີຍ ອັນນັ້ນວັນສຸກນະ ມື້ນີ້ສຸກຫຼື ວັນພະຫັດ ມື້ນີ້ຄືສຸກ ຈັ່ງໃດເດີໂຕນີ້ ວັນສຸກ ເຊຍ ວັນສຸກວ່າມື້ນີ້ ຫຼືວັນພະຫັດ? ນະ ກໍຄິດວ່າວັນສຸກໄດ້ມື້ນີ້ນະ ບໍ່ແມ່ນ ຄືວ່າເລກອອກວານນີ້ກໍຂາຍ ຂາຍກວ່າມື້ນີ້ວັນສຸກ ເນາະ ແນວຊິລອຍມັນອອກຄູ່ມື້ເນາະ ລາງເທື່ອໄດ້ແມ່ທຸກເຮົາ ຄົນຖືກຫຼາຍກໍທຸກແມ່ ກິນແມ່ປະ 300,000 ກໍຈຶ່ງ ຖືກ ບໍ່ ຊື້ມາກິນໄດ້ 300,000 ມື້ນີ້ ກໍ ຖ້າເຈົ້າໄດ້ເງິນ 300,000 ຈະເອົາໄປເຮັດເປີ ໄດ້ເງິນ 300,000 ຈະໄປເຮັດຫຍັງລະຖາມ ມັນຊິໄປຊື້ນ້ຳປັ່ນກິນ ຊື້ນ້ຳປັ່ນເນາະ ຊື້ເປັດກໍຊື້ໄກ່ເລີຍ ໂອ້ ລ້ຽງລາຄາກິນມັນໃຫຍ່ ມັນໃຫຍ່ ປີ້ງກິນກໍໄດ້ເນາະ ມັນເພັງກໍໄປອາບນ້ຳແລ້ວພຸ້ນ ພໍ່ສູບເພິ່ນຊິ ກໍຢາກສຳພາດແປະມືເດີເຈີ ອາບໂລດ ໂອ້ຍ ບຸນມີ ເດັກນ້ອຍຄູ່ມື້ນີ້ດຸ ໄປໂຮງຮຽນຕຳບິດ ບັດເຫິງໄປແລ້ວກໍມາຂີ້ລາຍເຂົາ ລາຍເຂົາ ແລ້ວຈະຈຳ ຄັນມີອັນນັ້ນອີ່ຫຼີອີ່ຫຼໍ ຄັນມີເບາະອີ່ຫຼີອີ່ຫຼໍ ມັນມີໄປດອກ ເດັກນ້ອຍ ມັນຕ້ອງແບບພໍ່ແມ່ເບາະແດ່ແຫຼະ ຄັນຜູ້ອື່ນເບາະເຂົາກໍມີເກງຄືກັນເດ້ເດັກນ້ອຍເນາະ ມັນບໍ່ໄປເດີ ບາງທີຄູອາຈານ ເຈົ້າແຮງບໍ່ໄດ້ ເຂົາແຮງບໍ່ສົ່ງເສີມໃຫ້ ບາດນີ້ຕາເລີຍ ຄັນກໍ ເຮົາກໍຕ້ອງເປັນແມ່ກໍຕ້ອງເບາະ ເປັນພໍ່ກໍຕ້ອງເບາະ ແມ່ນເປັນພໍ່ເປັນແມ່ກໍຊິ ອັນແບບເພິ່ນຊ່ອຍແລ້ວກໍຊ່ອຍ ເພິ່ນຊ່ອຍແລ້ວກໍຊ່ອຍ ມື້ນີ້ຂີ້ຂາດມັນຜົວ ແປະຊະນະກ່ອນ ແຕ່ວ່າລະເວລະວຸນ ເພິ່ນຊ່ອຍເພິ່ນກໍຈະເຫັນສາວລອຍ ຄືເຮົາອະທິບາຍໃຫ້ຟັງນັ້ນແຫຼະ ຢາກເຫັນ ເຫັນໜ້າເຫັນຕອນ ເຮັດອີ່ຫຼີບໍ່ ທຳອີ່ຫຼີບໍ່ ຄືທຳອິດພໍ່ໃຫຍ່ເກິ່ງຄືເຮົາມາຖ່າຍແລ້ວເຈົ້າກໍເຫັນນະວ່າ ຂ້ອຍກໍມີກ້າຢູ່ມາ ກໍຍ້ອນຢ້ານ FC ເວົ້າດ່າຄືຂ້ອຍຫັ້ນແຫຼະ ແຕ່ກໍເຂົາກໍດ່າສຳມະປິຫັ້ນແຫຼະ ຜູ້ເພິ່ນມີເຮົາເຈີກໍໄດ້ ໂອ້ຍ ມື້ນີ້ເດີຂ້ອຍປັດເຮືອນປັດຊາ ປັດເທື່ອຕາລາງເທື່ອຕາລາງ ຢາກປັດກໍໃຫ້ມັນຫົກຢູ່ຫັ້ນກໍໄດ້ ກໍປັດແລ້ວ ບໍ່ຢາກປັດກໍໃຫ້ມັນຫົກກໍໄດ້ ເຂົາບໍ່ເຫັນວ່າ ເອີ ລາວຂີ້ຄ້ານ ເຮືອນລາວກໍຫາບໍ່ປັດເຮັດ. ເອີ ນີ້ກໍດຸອີ່ຫຼີເນາະ. ເອີ ດຸອີ່ຫຼີ ແປນ ລາວຫັ້ນແຫຼະ. ຜົວກໍດຸ ເມຍກໍດຸ ເອີ ຜົວລາວກໍຊົມເປັນພາມເຖົ້າ. ເອີ ອັນຜົວຂີ້ຄ້ານ ເມຍຂີ້ຄ້ານກໍແລ້ວແຫຼະ ເພິ່ນກໍມີຈະເຫັນແຫຼະ. ອັນຜົວດຸເມຍດຸ ເພິ່ນກໍຍັງມາຢາມແຫຼະ. ມາລາວມາຢາມ ມາຢາມກໍໄປໃຫ້ໝໍແດງໃຫ້ເພິ່ນແດ່ ພໍໄດ້ນ້ຳຈອກນ້ຳໃຈ. ນີ້ມາຍາມໃດບໍ່ໄດ້ອີສັງໃຫ້ເພິ່ນ ມີແຕ່ເພິ່ນມາໃຫ້ເລີຍ. ມື້ເລີ ມື້ເລີເພິ່ນຊິມາຫາແຕ່ເຈົ້າ. ຕຽມໄວ້ເດີ ຂອງຢູ່ຂອງກິນ ຊິຕຽມເພິ່ນເລີຍເດ້ ໄວ້ໃຫ້ເພິ່ນ. ວ່າຈະໄດ້ຜັກຫວານ ຜັກຫວານ ກິນເປັດ ຄືໄຂ່ມົດແດງເດ້ ເພິ່ນມັກເດ້. ມົດແດງມັນບໍ່ໄດ້ນະ ອາຫານບ້ານເຮົາເນາະ ແມ່ປ້າເນາະ. ບໍ່ໄດ້ ເອີ ໄປບໍ່ໄດ້ກໍພໍລະຖ້ວຍລະໄດ້ນີ້ກໍເບິດລະວ່າ ໃຫ້ເພິ່ນພໍໄດ້. ພໍ່ໃຫຍ່ເກິ່ງນີ້ ເຂົາໄປແຍ່ຄູ່ມື້ເຂົາຍັງໄດ້ ບໍ່ໄດ້ຊ້ຳ ບໍ່ໄດ້ນະ ໄປຮອດເຊີ ໜ້າເບິ່ນບໍ່ຢອກແຕ່ລະມື້ ແຕ່ລະມື້ ເຂົາໄປຮອດລຸບຮອດນັ້ນເນາະ. ຂອງແມ່ເຜິ້ງມັນບໍ່ໄດ້ໄປຊ້ຳ ຢູ່ແຕ່ເຮືອນ ມັນອົບຜິວຈົນມັນດອນ. ໃຜຊິເອົາລູກເຮົາໄປ ອຸ້ມຍ່າງຫັ້ນແຫຼະ. ໂອ້ຍ ເປຍເຕີຍ ຕອນມາແຮງ ອີນະ ແຮງເກີຍໆ ຕອນນັ້ນໄປຕົກລະກອງ ໄປຫາຄົນຂີ້ເຫຼົ້າ ຂີ້ເຫຼົ້າໝື່ນ ອັນນີ້ບໍ່ຢາກໄປໃສ ກໍງ່າຍແລ້ວກໍບໍ່ໄດ້ ບໍ່ໄດ້. ມັນກໍບໍ່ໃຫ້ໄດ້ສະເງິນ ຊິເອົາຊັ້ງຫາ. ບໍ່ ສາວລອຍ ເຈົ້າເວົ້າສູ່ເຮົາຟັງດູ ອັນພໍ່ໃຫຍ່ເກິ່ງເວົ້າກີ້ໜຶ່ງນີ້ ລາວເວົ້າກັບເຈົ້າແຕ່ເຊົ້ານີ້ນະ. ຂ້ອຍບໍ່ຮູ້ ຮະ ເຈັບຫົວອີກແຫຼະ. ບໍ່ ໄປເວົ້າສູ່ເຮົາຟັງແດ່. ຂ້ອຍບໍ່ຮູ້ໄດ໋ ເລື່ອງຂອງນັ້ນ ເລື່ອງນີ້ ເອີ ເລື່ອງຂອງຂ້ອຍ ເອີ ຂ້ອຍບໍ່ໄດ້ເວົ້າ. ຫຍັງໆ ກັບຜົວເມຍກໍເຂົ້າໃຈ ແຕ່ວ່າມັນອະທິບາຍໃຫ້ຟັງ. ແບບວ່າຊິອະທິບາຍໃຫ້ຟັງ ອັນນັ້ນແບບລາວມີພໍໃຈຈັ່ງໃດ ເຮົາຊິອະທິບາຍສູ່ລາວຟັງ. ຈັ່ງນັ້ນວ່າມີເຂົ້າໃຈວ່າ ເອີ ເຈົ້າມາຖ່າຍຄລິບຂ້ອຍ ເຈົ້າຕ້ອງເອົາອີ່ຫຍັງ ເອົານັ້ນນີ້ມາໃຫ້. ເອີ ເຈົ້າຫັ້ນຖາມຂ້ອຍແບບນີ້ ຢາກໄດ້ບໍ່ນາງລອຍ ໄປເບິ່ງແດ່ ຂ້ອຍຢາກໄດ້ ຊິຂາຍ. ເອີ ນີ້ ເອີ ກໍແມ່ນຫັ້ນນະ ຄືຂ້ອຍຕົກໃຈໄປ ເອີ ໃຫ້ວັນເພັງບໍ່ລົດອັນນີ້ ປະໃຫ້ນີ້ກໍໄດ້. ໄປຫາໂຮງຮຽນວັນເພັງ ເປັນບໍ່ຖີບ. ເອີ ຢ້ານບຸນເພັງບໍ່ເປັນຂີ່ ແມ່ນ ແລະຢາກໃຫ້ປະໄວ້ຢູ່ນີ້. ແມ່ນ ລົດອັນນີ້ເດ້ຊະ. ແລ້ວນີ້ ເອີ ເຂົາເອົາໃຫ້ຄືບໍ່ຂີ່ຊັ້ນນະ. ເບ ເບກເຕກເລີຍ. ຂີ່ແນວໃດ. ເຂົາໃຫ້ສອງສາມພັນ ແລ້ວເຂົາກໍໃຫ້ຜູ້ໃໝ່ແລ້ວເນາະ ສຽງ. ເອີ ໃຫ້ຜູ້ໃໝ່ຈັ່ງໃດກໍຊິໃຫ້ແຕ່ໂຕໂວ້ ເຂົາລະຍົກໂຊກໄດ້ບໍ່. ບັດນີ້ເຈົ້າກໍເຂົ້າໃຈແລ້ວຕິບັດນີ້? ເຂົ້າໃຈແລ້ວ. ເອີ ໂອເຄຊັ້ນນະ. ມີອະທິບາຍກໍໄດ້ຕິ ສົມມຸດວ່າ ຄັນເຂົ້າໃຈຫັ້ນນະ ຄັນບໍ່ເຂົ້າໃຈ ເຮົາກໍຊິອະທິບາຍສູ່ເຈົ້າຟັງ ແລະ ບັດຍາມຢູ່ຍາມນອນກໍຈັ່ງໄປເວົ້າສູ່ກັນຟັງ. ຂ້ອຍເຂົ້າໃຈແລ້ວ. ໂອເຄ ເຂົ້າໃຈແລ້ວ ຂ້ອຍເວົ້າບໍ່ແມ່ນລົດຂ້ອຍ ຄົນອື່ນ. ລະວັງໄດ້ ປ່ອຍຄລິບພາດ ລະວັງໄດ້ ຄົນອື່ນນີ້. ເຈົ້າປະຢູ່ນີ້ແຫຼະ. ຄິດແບບນັ້ນ ເຈົ້າເຂົ້າໃຈແລ້ວ ແຕ່ວ່າເພິ່ນບໍ່ເຂົ້າໃຈເນາະ. ບໍ່ ເອົາ ໂອເຄ ຊິມາໄດ໋. ບໍ່ ອີນາງມາກໍອີລອຍ ຕີແຕ່ເບິດເຈົ້າ. ຂ້ອຍກະເນາະ ຕົກໃຈກັນແລ້ວ ລາວເວົ້າຊັ້ນກໍໄດ້. ໄປຢູ່ນຳໃຜອີກແລ້ວ. ເອົາ ຕົວນີ້ແຫຼະທຸກຄົນເອີຍ ກັບຄ່ຳມືດຕື່ນຕາເດີ ສາວລອຍເດີ ມື້ໜ້າຈຶ່ງມາແວະມາຫຼິ້ນນຳ ມາຖ່າຍຄລິບໃຫ້ FC ໄດ້ເບິ່ງອີກ. ມື້ອື່ນເພິ່ນໄປໂຮງຮຽນບໍ່? ຈັກແລ້ວ. ດຽວບໍ່ໄດ້ໄປ. ໂອ້ຍ ໄປໂຮງຮຽນມື້ໜຶ່ງ ໄປມື້ໜຶ່ງ. ຄັນເພິ່ນໄປຄູ່ມື້ກໍໂອເຄຢູ່ເນາະ. ຄ່ຳມືດຕື່ນຕາ ພໍ່ແມ່ພີ່ນ້ອງເອີຍ ໄປ ເອີ ໄປ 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 ກັບກ່ອນ ກັບກ່ອນ. ກໍຄືເຮົາມາຖ່າຍຄລິບ ກໍຄືບໍ່ໄດ້ມາຫາເລື່ອງຫາລາວແຫຼະອັນນີ້. ໂອ້ ຫາກໍອ່ານຄລິບບັນດາມົງດຣາມາຫຍັງຕ່າງໆຫັ້ນນະທຸກຄົນ. ເອີ ອາບແລ້ວລະບໍ່ນ້ຳນະ? ບຸນເພັງອາບນ້ຳແລ້ວເດີທຸກຄົນ. ບຸນມີກໍອາບແລ້ວແລ້ວເນາະ. ບຸນເພັງ ແລ້ວລະບໍ່? ມາເອົາລາງວັນຂອງຄົນຂະຫຍັນແຫຼະ ຄັນແລ້ວແລ້ວກໍໄດ້ເນາະ. ມາເອົາລາງວັນຂອງຄົນຂະຫຍັນເດີ. ບໍ່ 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 ເບິ່ງສວນຜັກເຈົ້າແດ່ນີ້. ກົກກ້ວຍກໍມີປູກຈັກເທື່ອ FC ວ່າ ອ້າວ ເຮັດຈັ່ງໃດ ເພິ່ນວ່າ ອ້າວ ຕົ້ນກ້ວຍມາປູກເດີ ເພິ່ນວ່າ. ກະເຮົາກໍແນະນຳເພິ່ນໄປແລ້ວນະທຸກຄົນ ແຕ່ວ່າລອງຕິດຕາມເບິ່ງເນາະ. ວ່າໄງ ຕອນສະໄລເດີ ເອົາພວກບຸນພຸ້ຍເຮົາໄດ້ ແລ້ວລະບໍ່ບຸນເພັງ? ແລ້ວລະມາເອົາເດີ. ເອີ ມື້ນີ້ກໍຄືມາຫາບຸນເພັງຄືເກົ່າ ແມ່ພີ່ນ້ອງເອີຍເນາະ. ມາຫາກະອະທິບາຍສູ່ເພິ່ນຟັງນັ້ນແຫຼະ ເລື່ອງລາວທີ່ເພິ່ນບໍ່ເຂົ້າໃຈເນາະ. ກະງົງຄືກັນ ອັນນີ້ກໍໄດ້ ສຳມະປິຄຸບເພິກເນາະ ບັນຫົງບັນຫາ ບັນຫາຮ້ອຍແປດ ເຂົາເອີ້ນບັນຫາຮ້ອຍແປດເນາະ ສຳມະປິເຂົາເອີ້ນວ່າ ບັນຫາບໍ່ເປັນຕາ ເລື່ອງໄມ່ເປັນເລື່ອງ ເຂົາເອີ້ນວ່າເນາະ. ຊິປະມານນີ້ ຈັກໜ້ອຍເພິ່ນມາແລ້ວທຸກຄົນເນາະ ເພິ່ນອາບນ້ຳອາບທ່າແລ້ວ. ຈັກໜ້ອຍເພິ່ນມາ ເພິ່ນໄປໂຮງຮຽນຢູ່ໄດ໋ ມື້ນີ້ກໍໄດ້ ຮູ້ສຶກວ່າໄປໂຮງຮ່ຳໂຮງຮຽນກະໂອເຄຢູ່ ເຫັນທີ່ເພິ່ນໄປຂຽນໜັງສືບໍ່ເນາະ. ກໍຖືວ່າຖ້າລາວໄດ້ຮຽນເນາະ ຫຼືວ່າພໍ່ແມ່ສອນຢູ່ບ້ານ ລາວກໍຊິມີຄວາມເຂົ້າໃຈຂຶ້ນຫຼາຍນະທຸກຄົນເນາະ. ອັນນີ້ກໍຄືຊື້ວຸ້ນມະພ້າວມາຕ້ອນເນາະ. ຂ້ອຍກະໄດ້ຍິນເພິ່ນເວົ້າແນວນັ້ນກະເສົ້າໃຈແທນ ພໍ່ໃຫຍ່ເກິ່ງຄືເປັນຄົນມັກໄດ້ຈັ່ງຊີ້ວະ ບໍ່ຄິດເລີຍວ່າຊິເປັນຄົນຈັ່ງຊີ້. ບຸນເພັງ ມາເອົານີ້ໄວ້ເລີຍ ມາເອົານີ້ກ່ອນມາ. ອ້າຍຊິເມີໄດ້ນີ້ ມາເອົາໄວ້ ໄວ້ ມັນຄ່ຳແລ້ວ. ເອົາໄວ້ກິນໂຮງຮຽນນີ້ບໍ່ນີ້ ຫຼືວ່າຈັ່ງໃດນີ້? ຫຼາຍຖົງເຕີບຢູ່ເດ້ນີ້ ເບິ່ງນີ້ ຫຼາຍຖົງເຕີບຢູ່. ເປັນວຸ້ນມະພ້າວ ມາເອົາໄວ້. ໂອ້ ລະບົບແລ່ນມາເລີຍ ຖືຢູ່ບໍ່ເກີບຫະ? ນັ່ງລົງ ນັ່ງລົງ ນັ່ງລົງກ່ອນ. ສະຫວັດດີຄ່ະ. ຫຼາຍຢູ່ເດ້. ສະຫວັດດີຄ່ະ ສະຫວັດດີຄ່ະ. ສະຫວັດດີຄ່ະ. ຕົວໃດຢູ່ນຳນ້ອງ? ຕົວນີ້ເອົາໄປປັນນ້ອງນຳເດີ. ຂອບຄຸນຄ່ະ. ຕົວນີ້ໃຫ້ມັນເພັງກິນເດີ. ຂອບຄຸນຄ່ະ. ມັກຕົວແຂງບໍ່ ຫຼືຕົວອ່ອນ? ມັກຕົວແຂງ. ນີ້ຕົວແຂງ. ຂອບຄຸນຄ່ະ. ເອົາ ເພີ່ມໝົດນີ້ແຫຼະ. ກິນໃຫ້ເບິ່ງດູອັນໜຶ່ງ ກິນໃຫ້ເບິ່ງ ໄດ້ອ້າຍຊິເມີເລີຍ. ໄປໂຮງຮຽນມື້ນີ້ເຫັນໝູ່ຫຼາຍຄົນຢູ່ບໍ່? ແມ່ຄູເດ້? ເຫັນ. ມື້ໃດພັກໂຮງຮຽນຊະ? ບໍ່ໄດ້ພັກ. ມື້ອື່ນໄດ້ໄປບໍ່ ມື້ອື່ນ? ມື້ອື່ນໄປ ຂ້ອຍຊື້ຂະໜົມເລີຍ. ຊື້ຂະໜົມນະ. ຜູ້ໃດເອົາເງິນໃຫ້? ພໍ່ຂ້ອຍ. ເອົາເງິນໃຫ້ຈັກພັນມື້ນີ້? 1,000. ໂດຍ. ມື້ອື່ນເດ້? ໄປໂຮງຮຽນ. ພໍ້ກັນຢູ່ໂຮງຮຽນໄດ້ບໍ່? ບໍ່ ບໍ່ໄດ້. ເອົ້າ ອ້າຍຊິໄປຫາຢູ່ໂຮງຮຽນ. ຈັກໂມງຈະໄປ? ອ້າຍຊິໄປຫາຢູ່ພຸ້ນ. ອັນນັ້ນ ຊິກິນບໍ່ນີ້? ໃຫ້ອ້າຍຊື້ໄປໃຫ້ບໍ່? ວຸ້ນມະພ້າວນີ້ ບໍ່ຊື້ ແຕ່ຊິໄປຊື້ເອງບໍ່? ຂະໜົມເດ້? ຂ້ອຍຊື້ແຕ່ຂະໜົມເຕັບ. ຂະໜົມເດ້ ຊິໄປຊື້ເອງບໍ່? ໂດຍ. ຫ້ວຍ ຫ້ວຍ ເອົາໄວ້ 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 ເອົາໃຫ້ຖົງໜຶ່ງ. ເອົາໄວ້ໃຫ້ນ້ອງ. ສະຫວັດດີ FC ແດ່ ສາວລອຍ. ເອົາໄປ. ເຮີບໍຕະຫຼອດເນາະ. ດຽວພາໄປຕິ ບຸນເພັງ. ອັນນີ້ກ່ອນ ບັດໜຶ່ງ. ປັ່ນຂົນປາເນາະ. ອາບນ້ຳຫາກະແລ້ວບໍ່ນີ້? ໂດຍ. ກິນໄດ້ຢູ່ບໍ່? ໃສ່ແຕ່ແຫ້ວກັດແທ້. ຄືມີກັດແບບອ້າຍບອກຫະ ຈີ່ຖົງນະ. ແລ້ວມື້ນີ້ເຮົາມາກໍບໍ່ຮູ້ວ່າເພິ່ນຊິສະດວກໃຫ້ຖ່າຍ ຫຼືວ່າຈັ່ງໃດກໍບໍ່ຮູ້ຈັກແຫຼະ. ເປີດຄລິບມາກໍຍາວເລີຍເດ້ທຸກຄົນເດ້ເນາະ. ສາວລອຍ ເປີດຄລິບມາກໍຍາວເລີຍເດ້ ຂ້ອຍກໍໄດ້. ຂໍໂທດຂໍອະໄພຫຼາຍເດີ ສາວລອຍເດີ. ຂຶ້ນສຽງມື້ນີ້ກໍໂອເຄຢູ່ບໍ່? ຂຶ້ນສຽງປານຕູ້ລຳໂພງ ຢ່າຂາດເນາະ. ເປັນຫຍັງ? ຮະ? ເປັນຫຍັງ? ເບິ່ງແດ່ນີ້ ເປັນຫຍັງແຮນແງບໆຢູ່ຫະ? ຮະ? ເອົາ ກິນ ກິນ ກິນ. ມື້ອື່ນໄປໂຮງຮຽນເນາະ ຂະໜົມບໍ່ຕ້ອງຊື້ໄປໃຫ້ເພິ່ນວ່າ ເພິ່ນຊື້ເອງ. ຂຽນໜັງສືງາມໆເດີ ມື້ອື່ນເດີ ຄັນຈະໃຫ້ໄປເດີ. ຊິໄປຫາດອກ ຄັນຂຽນໜັງສືງາມ ໆ. ມື້ອື່ນນີ້ວັນຫຍັງ? ສຸກ. ບໍ່ແມ່ນ. ພະຫັດ. ພະຫັດມື້ນີ້ເລີຍ. ພະຫັດ ມື້ອື່ນກໍວັນສຸກ ຄືຈັ່ງວ່າ. ເອີ ຊິຍິ້ມເປີຍແລ້ວເນາະ ຄັນວ່າວັນສຸກ. ເປັນແລ້ວຄືຍິ້ມໂລດວັນສຸກ ດີຮອດເຈັບໂຫບາດນີ້. ເອົາໄວ້ ເອົາໄວ້ໃຫ້ບຸນເພັງເດີນະ ກໍມັນມີຂະໜົມຫະ. ຍັງເຈັບຫົວຫະ. ຢ່າກິນຂະໜົມເດ້ ຄັນເຈັບຫົວຫະ. ນຄ່ອຍນອນແຂງແຮງ. ກິນຢາເດ້ ຈັກແນວໃດ. ເຈົ້າກໍໃຊ້ຄຸນສາມີເດ້ໄປຊື້ຢາໃຫ້ກິນ. ຢາຫຍັງ? ຢາເປັນສຸມຫາ ໃຊ້ຄຸນສາມີໄປຊື້ໃຫ້ກິນດີ. ແຊບບໍ່? ໂດຍ. ດີໃຈບໍ່ຊື້ຂະໜົມມາຕ້ອນ? ໂດຍ. ບໍ່ຕ້ອງໄປໃສມື້ນີ້. ໄປບ້ານກະລາງ. ດີໃຈບໍ່ ເດີໄດ? ໄປຫາລົດໄຟ. ຂອບຄຸນຄ່ະ. ຂອບຄຸນຄ່ະ. ເອົາແຕ່ບ້ານກະລາງເດ້. ດີໃຈເນາະ. ເອີ ມາຫາຢູ່ບໍ່ແຫຼະ? ໂດຍ. ມາຫາໄດ້ກິນຂະໜົມເນາະ. ໂດຍ. ຄັນບໍ່ມາເດ້? ບໍ່ໄດ້ກິນ. ຢາກກິນແບບນີ້ຢູ່ບໍ່? ໂດຍ. ບໍ່ເລກຕິ. ຢ່າຖືສາຄົນເວົ້າ. ມີຖືສາຕະຫຼອດ. ຂ້ອຍມີຖືສາເນາະ ຂ້ອຍກໍເຂົ້າໃຈ. ເອີ ຊັ້ນແຫຼະ ຄືເຈົ້າຫັ້ນແຫຼະ ເຈົ້າກໍເຂົ້າໃຈເດີ ສາວລອຍເດີ. ຂ້ອຍເຈົ້າ ຂ້ອຍເຈົ້າ ເອີ ເຂົ້າໃຈແລ້ວ. ເພາະວ່າຄົນແບບນັ້ນມັນ ຖືສາ. ເອີ ແລ້ວແຕ່ເພິ່ນເນາະ. ເອົາມາ ເສຍສາວລອຍຍັງຮູ້ຈັກກວ່າເນາະ. ຈັກມັນຫາຍ ມັນຫາຍແກເວົ້າ ມັນແຫຼະແບບ ເອີ ລາວໄຫຼເນາະ ອັນນັ້ນ. ເອີ ເອົາ ກັບກ່ອນບຸນເພັງ. ສະຫວັດດີຄ່ະ. ປິດທ້າຍ ປິດທ້າຍ ປິດທ້າຍອັນນີ້. ສະຫວັດດີຄ່ະ. ເອີ ເອົາກັບກ່ອນເດີ. ໂດຍ. ບຸນມີເອີຍ ໄມ່ໄດ້ກິນຂະໜົມນຳເອີຍຊ້ຳ ເອົາໄປປັນນ້ອງກິນນັ້ນແຫຼະ. ເອົາ ກັບກ່ອນ ພໍ່ແມ່ພີ່ນ້ອງເອີຍເນາະ. ເປັນຈັ່ງໃດກະສະແດງຄວາມຄິດເຫັນມາໄດ້ເນາະ. ກະມາຢ້ຽມມາຢາມເພິ່ນຄືເກົ່າເນາະ. ຂ້ອຍກະຊິໄດ້ກັບເມືອແລ້ວ ບັດນີ້ຄ່ຳມືດຕື່ນຕາ. ໄວ້ພໍ້ກັນຄລິບໜ້າເດີທຸກຄົນເດີເນາະ. ຖືເກີບແດ່ເດີບຸນເພັງ.